ສະບາຍດີທຸກຄົນເນາະ ຍາມເຊົ້າອາກາດສົດໆ ບາດນີ້ ບ່າວບົວຄຳກໍໄດ້ມາເລາະທົ່ງສວນ ຫຼືວ່າທົ່ງໄຮ່ເນາະ ມາຕິດຕາມເບິ່ງສະຖານະການການທີ່ແຕກແໜງ ຫຼືວ່າການທີ່ແຕກຄວາມງາມຂອງມັນສຳປະຫຼັງປີນີ້. ກະຖືວ່າປີນີ້ກະມີຄວາມສວຍສົດງົດງາມຕ່າງປີເກົ່າ ຍ້ອນວ່າເຮົາຈະໃຊ້ປຸຍແບບຄຸມຫຍ້າພີ່ນ້ອງ. ກະມາເຫັນວ່າປີນີ້ ໂອ້ ງາມຫຼາຍ ແຕ່ວ່າເຮົາກະມີການຍົກລ່ອງເປັນແຖວເນາະ ເປັນທັນເປັນແຖວ. ນີ້ພີ່ນ້ອງ ປີນີ້ ອັນນີ້ພື້ນຕອນທີສອງ ກະເຫັນວ່າມັນປີນີ້ກະງາມ ຍ້ອນວ່າເຮົາເອົາຫຍ້າໄດ້ພີ່ນ້ອງ. ແຕ່ວ່ານີ້ນະພີ່ນ້ອງ ຢາກເວົ້າສູ່ຟັງເນາະ ສັບພະຄຸນຂອງການຄຸມຫຍ້ານີ້ ນີ້ ແຕ່ວ່າຕະກີ້ກະບໍ່ເຊື່ອ ກະໄດ້ມາຄຸມລອບດຽວພີ່ນ້ອງ. ກະເຫັນວ່າຕັ້ງແຕ່ເດືອນທີ 6 ທີ 7 ເນາະ ກະເດືອນໄດ້ 2 ເດືອນປາຍ ກະເຫັນວ່າຫຍ້າບໍ່ຂຶ້ນພີ່ນ້ອງ. ກະມີສັບພະຄຸນເດີພີ່ນ້ອງເດີ. ສະນັ້ນແຕ່ລະປີນີ້ ຈານບົວນີ້ເອົາຫຍ້າບໍ່ໄດ້ນີ້ ມາປີນີ້ ໂອ້ ເອົາຫຍ້າໄດ້ ຍ້ອນວ່າເຮົາຄຸມ ເຮົາຄຸມກໍຖືວ່າເປັນການດີເດີພີ່ນ້ອງ. ສະນັ້ນຢາກຝາກເຖິງພີ່ນ້ອງເຮົາທຸກຄົນ ຕ້ອງໃຊ້ວິທະຍາສາດ ບໍ່ຕ້ອງໃຊ້ເຫື່ອໃຊ້ແຮງຫຼາຍ. ນີ້ພີ່ນ້ອງ ນີ້ ປູກເປັນທັນເປັນແຖວ ເປັນແລວເປັນພອດ ເປັນ ຕ້ອງງາມຫຼາຍພີ່ນ້ອງເນາະ. ແຕ່ກີ້ເຮົາກໍເຮັດດ້ວຍເຫື່ອດ້ວຍແຮງເສຍ ເຫື່ອໄຫຼໄຄຍ້ອຍ. ປີນີ້ແມ່ນແບບຄຸມຫຍ້າເອົາ ກໍຖືວ່າໄດ້ ຢູ່ໄດ້. ນີ້ ສະນັ້ນ ຈານບົວຄຳດີໃຈຫຼາຍເນາະ ປີນີ້ ນີ້ ອັນນີ້ສວນທີສອງ ແມ່ນສວນນາພີ່ນ້ອງ. ເດີພີ່ນ້ອງເດີ ຜູ້ໃດສົນໃຈເດີ ຢາກໄດ້ມາເຊົ່າເນາະ ຢາກເຊົ່າປູກປີຊິມານີ້ ຕ້ອງຕິດຕໍ່ຫາ ຕ້ອງແທັກຫາ ໃຫ້ກົດໄລກົດແຊ. ໂອ້ ຢາກເຊົ່ານຳຈານບົວຄຳເນາະ ຖືວ່າກະຊິບໍ່ແພງປານໃດດອກພີ່ນ້ອງ ປະມານ 10 ລ້ານກະຊິເອົາດອກເນາະ. ຖ້າຜູ້ໃດເຮົາຢາກເຊົ່າ ໃຫ້ແທັກເຂົ້າມາໂລດພີ່ນ້ອງ ກົດໄລກົດແຊ. ນີ້ ຖືວ່າບ່ອນນີ້ມີກົກໄມ້ຫຼາຍ ກະບໍ່ຢາກງາມ. ຖືວ່າປີນີ້ສົມບູນເນາະ. ເອົາ ແນວໃດກະຢ່າເດີພີ່ນ້ອງເດີ ມື້ນີ້ບ່າວບົວຄຳກະມາເລາະທົ່ງໄຮ່ທົ່ງນາຄືເກົ່າເນາະ. ນີ້ ອັນນີ້ເປັນພື້ນທີ່ດຽວກັນ ແຕ່ປີໜ້າຊິໃຫ້ຄົນເຊົ່າ 10 ລ້ານ ກໍຄືຊິມີບໍ່ ຄົນມາເຊົ່ານີ້. ຢ່າລືມເດີພີ່ນ້ອງເດີ ຜູ້ໃດຢາກເຊົ່າເດີພີ່ນ້ອງເດີ ຈອງຄິວກັນເຂົ້າມາໂລດນີ້ ຖືກໆເລີຍເນາະ ເພາະວ່າຮ້ອນເງິນເດ້. ຖືວ່າຊິເອົາໝົດນີ້ ນີ້ ຜູ້ໃດຊິມາເຊົ່ານີ້. ນີ້ແມ່ນມັນຈານບົວໝົດ ຊິເອົານຳ 30 ລ້ານເນາະ ຜູ້ໃດມາຈອງກ່ອນ. ນີ້ພີ່ນ້ອງ ປີນີ້ຕ້ອງປູກເປັນທັນເປັນແຖວ ກໍຖືວ່າງາມ. ປີນີ້ບ່າວບົວຄຳກໍເຊື່ອແລ້ວວ່າ ເຮັດທາງວິທະຍາສາດນີ້ຕ້ອງງາມ ຕ້ອງໃຊ້ ໂອ້ຍ ປີນີ້ພີ່ນ້ອງເອີຍ ສົມດັ່ງທີ່ເຂົາໂຄສະນາ ໃຊ້ຢາຄຸມຫຍ້າ ໄດ້ເທິງຝຸ່ນ ໄດ້ເຖິງຄຸນນະພາບ ໄດ້ເຖິງຫຍ້າບໍ່ຂຶ້ນ. ນີ້ພີ່ນ້ອງ ນີ້ເຂົ້າໂພດ ເດືອນໜ້ານີ້ກໍຄືຊິໄດ້ກິນໄດ້. ສະນັ້ນແຫຼະ ບ່າວບົວຄຳກໍບໍ່ມີຫຍັງຫຼາຍ ກໍຂໍຂອບອົກຂອບໃຈນຳທຸກໆທ່ານເນາະ. ຜູ້ໃດສົນອົກສົນໃຈກໍກົດໄລກົດແຊ ເຂົ້າມາກົດຕິດຕາມເນາະ ເພາະວ່າປີໜ້າບ່າວບົວຄຳຈະໃຫ້ຄົນມາເຊົ່າ. ຜູ້ໃດຕ້ອງການເຊົ່າຕ້ອງລັດຄິວກ່ອນເດີພີ່ນ້ອງເດີ.